ໂອເຄ ສະບາຍດີທຸກຄົນເນາະ. ມື້ນີ້ຊິມາສອນກ່ຽວກັບວອລຸມເນາະ, ວອລຸມ ວິທີໃຊ້ວອລຸມ ແລ້ວກະບວກກັບແນວຮັບແນວຕ້ານເນາະ. ເທັກນິກທີ່ໃຊ້ປະຈຳເນາະ. ມາ ໜ້າຈໍບໍ່ຄ້າງລະ. ກ່ອນອື່ນເນາະ, ກ່ອນອື່ນຊິຂໍຕີເສັ້ນແນວຮັບແນວຕ້ານກ່ອນເນາະ, ເພາະວ່າເຮົາຊິໄດ້ເບິ່ງລວມກັນ. ຕີເສັ້ນແນວຮັບແນວຕ້ານກ່ອນ. ຈຸດນີ້ ແລ້ວກະຈຸດນີ້. ໂອເຄ ປະມານຈຸດນີ້ ແລ້ວກະຈຸດນີ້ ຊິຕີໃຫ້ເບິ່ງຄ່າວໆເນາະ ຫຼືວ່າຄັນໂຕໃດມີອີກແຫຼະ ດຽວຄ່ອຍຕີນຳຫຼັງກໍໄດ້. ແລ້ວກະຈຸດນີ້ ໂອເຄ ໄດ້ຢູ່ຈຸດນີ້. ກັບບໍ່ຄ່ອຍງາມປານໃດ. ເທຣນລາຍກະ ເທຣນລາຍບໍ່ມີເນາະ, ເທຣນລາຍບໍ່ມີ ມີແຕ່ໂຕທາງຫຼັງພຸ້ນເນາະ. ເທຣນລາຍມີຢູ່ຈຸດນີ້ໜ້ອຍໜຶ່ງ ຈຸດປາຍນີ້ ແຕ່ວ່າມັນລົງມາລະ ແລ້ວກະລຶບອອກຊະ. ຄັນມັນລົງມາແບບນີ້ ຊິລຶບອອກກ່ອນ. ມາ ບາດນີ້ ຫຼັງຈາກນັ້ນ ຫຼັງຈາກທີ່ເຮົາຕີແນວຮັບແນວຕ້ານແລ້ວ ເຮົາກະຊິໄປເອົາວອລຸມອອກມາບາດນີ້. ພິມໄປວອລຸມ ໂຕນີ້ ໂຕທີໜຶ່ງນີ້ ເຫັນບໍ່ ຕິດດາວນີ້. ຕີອອກມາ ມັນກະຊິເປັນໜ້າຕາແບບນີ້ ໜ້າຕາກະຄືທາງລຸ່ມນີ້ເນາະ. ວິທີໃຊ້ວອລຸມໃຊ້ແນວໃດ? ເຮົາຊິມາເອົາເສັ້ນອິນດິເຄເຕີອອກມາເນາະ ກະຄືເສັ້ນແນວນອນໂຕທີເຈັດເນາະ, ໂຕທີເຈັດໂຕນີ້ ຕີຈ້ຳອອກມາ ແລ້ວກະເຮົາມາຈ້ຳໃສ່ວອລຸມເນາະ. ເຮົາມາຈ້ຳໃສ່ວອລຸມ. ຫຼັງຈາກທີ່ຈ້ຳແລ້ວ ເຮົາຊິຫາຊອກຈຸດທີ່ມັນຕ່ຳກວ່າຫຼາຍທີ່ສຸດເນາະ. ຫາຊອກຈຸດທີ່ມັນຕ່ຳກວ່າຫຼາຍທີ່ສຸດ ເບິ່ງກ່ອນ. ດຽວຂໍຊອກເບິ່ງກ່ອນແປັບໜຶ່ງ. ຈຸດນີ້ໄດ້ບໍ່? ດຽວຂໍຊອກແປັບໜຶ່ງເດີ. ມັນຄືບໍ່ງາມແທ້ວະ? ຢູ່ປະມານກາງໆ ຢູ່ປະມານກາງໆ. ຂໍເລື່ອນເບິ່ງກ່ອນແປັບໜຶ່ງ. ປະມານນີ້ໄດ້ຢູ່. ປະມານນີ້. ຊອກຈຸດທີ່ຕ່ຳກວ່າຫຼາຍທີ່ສຸດ ຊອກແນວໃດ? ກໍຄືຕົວນີ້ ກໍຄືຫາຈຸດທີ່ຕ່ຳກວ່າຫຼາຍທີ່ສຸດ. ຄົນເກົ່າກະເບິ່ງໄປນຳເລີຍເນາະ, ທວນຄືນໄປເລີຍ. ຫາຈຸດທີ່ຕ່ຳກວ່າຫຼາຍທີ່ສຸດ. ບາງຈຸດມັນກະຊິຕ່ຳ ແລ້ວກະບໍ່ອາດເປັນແທ່ງຕົງກັນຂ້າມເນາະ, ແຕ່ວ່າເຮົາຊິຫາຈຸດທີ່ຕ່ຳກັນກ່ອນ. ແບບນີ້ ໜຶ່ງຈຸດແມ່ນບໍ່? ສັງເກດເບິ່ງ ແທ່ງຂຽວຂຶ້ນໄປຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງແດງ ແມ່ນບໍ່? ມີອີກບໍ່? ແລ້ວກໍເລື່ອນໄປຍ້ອນຫຼັງ ມີເນາະ ເຫັນບໍ່? ແທ່ງແດງ ແທ່ງແດງຂຶ້ນໄປຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງຂຽວ ເຫັນບໍ່? ສອງຈຸດລະ. ຈຸດທີສາມເດ້ ນີ້ ຈຸດທີສາມ ແທ່ງຂຽວຂຶ້ນໄປຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງແດງ ເຫັນບໍ່? ຈຸດທີສີ່ ເຫັນບໍ່? ແທ່ງແດງຂຶ້ນໄປຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງຂຽວ ເຫັນບໍ່? ແລ້ວກໍເລື່ອນໄປອີກ ມີອີກບໍ່? ມີຫ້າຈຸດຕົວນີ້ ເຫັນບໍ່? ແທ່ງຂຽວຂຶ້ນໄປຕ່ຳ ເຫັນບໍ່? ແທ່ງແດງຂຶ້ນໄປຕ່ຳ ຫົກຈຸດ ເລື່ອນໄປອີກ ເອົາປະມານຈັກເຈັດຈຸດ ແປດຈຸດຊະ ຈຸດນີ້ ແທ່ງຂຽວຂຶ້ນໄປຕ່ຳ ບໍ່ແມ່ນ ແທ່ງແດງຂຶ້ນໄປຕ່ຳ ປ່ຽນເປັນແທ່ງຂຽວ ມີອີກບໍ່? ເຮົາກໍເລື່ອນໄປອີກ ແທ່ງແດງຂຶ້ນໄປຕ່ຳ ນີ້ ເຫັນບໍ່? ແລ້ວກໍແທ່ງຂຽວຕົວນີ້ ໂອເຄ ເອົາປະມານນີ້ກ່ອນ ຄ່າວໆ. ວິທີໃຊ້ ໃຊ້ແນວໃດ? ວິທີໃຊ້ເດີ ນີ້ ສັງເກດເບິ່ງເນາະ ຫາຈຸດທີ່ມັນຕ່ຳກັນຫຼາຍທີ່ສຸດ ຫາໃນຈຸດປະມານໂຊນກາງໆຂອງວອລຸ່ມ ໂຊນກາງໆຂອງວອລຸ່ມ ບໍ່ສູງເກີນໄປ ແລ້ວກໍບໍ່ຕ່ຳເກີນໄປເນາະ ປະມານໂຊນກາງໆ ເຫັນບໍ່? ສັງເກດເບິ່ງວິທີໃຊ້ນີ້ ເຫັນບໍ່? ແທ່ງຂຽວຂຶ້ນໄປຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງແດງ. ຄັນຖ້າວ່າອອກອໍເດີເປັນແທ່ງຂຽວ ເປັນແທ່ງອອກອໍເດີເນາະ ແທ່ງຕໍ່ໄປເຮົາຊິຂາຍ ຄັນຖ້າວ່າແທ່ງຂຽວຂຶ້ນໄປຕ່ຳໃນຈຸດນີ້ນະ ເຫັນບໍ່? ແທ່ງຂຽວຂຶ້ນໄປຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງແດງ ເຫັນບໍ່? ແລ້ວກະແທ່ງແດງຂຶ້ນມາຕ່ຳປຶບ ແທ່ງຕໍ່ໄປປ່ຽນເປັນແທ່ງຂຽວ. ຄັນຖ້າວ່າແທ່ງນີ້ອອກອໍເດີໄດ້ ເຮົາຊິຊື້ໃໝ່ນີ້ ເຫັນບໍ່? ແທ່ງແດງຂຶ້ນໄປຕ່ຳນີ້ ເຫັນບໍ່? ຫາຈຸດທີ່ຕ່ຳກັນຫຼາຍທີ່ສຸດ ເຫັນບໍ່? ຕ່ຳກັນແລ້ວກະດີດປ່ຽນເປັນແທ່ງຕົງຂ້າມ ເຫັນບໍ່? ດຽວຊິມາອະທິບາຍຈຸດນີ້ເດີວ່າເປັນຫຍັງແທ່ງແດງຂຶ້ນໄປຕ່ຳ ໄມ້ຕໍ່ໄປເປັນຫຍັງມັນຄືບໍ່ເປັນແທ່ງຂຽວ. ດຽວຊິອະທິບາຍຈຸດນີ້ກ່ອນ. ໂອເຄ ເຮົາຕ້ອງມາເບິ່ງເທຣນນຳເນາະ ເທຣນມັນ. ໃນຈຸດນີ້ ເຫັນບໍ່? ໃນຈຸດແລກ ຕອນນີ້ເປັນເທຣນຂາລົງນີ້ ເຫັນບໍ່? ອັນນີ້ມາຕີເທຣນກ່ອນ ນີ້ ເປັນເທຣນຂາລົງເນາະ ເຫັນບໍ່? ເປັນເທຣນຂາລົງແບບນີ້. ສັງເກດເບິ່ງແທ່ງຂຽວແທ່ງນີ້ ແທ່ງຂຽວແທ່ງນີ້ມັນຂຶ້ນໄປຕ່ຳປຶບ ບວກກັບຕອນນີ້ເປັນເທຣນຂາລົງ ເຫັນບໍ່? ແທ່ງຂຽວມັນຂຶ້ນໄປຕ່ຳປຶບ ບວກກັບຕອນນີ້ມັນເປັນເທຣນຂາລົງ ໄມ້ນີ້ເຮົາສາມາດອອກອໍເດີຂາຍໄດ້ເລີຍ ເຫັນບໍ່? ແລ້ວກະເບິ່ງແທ່ງແດງແທ່ງນີ້ບາດນີ້ ຕົງກັບແທ່ງໃດ? ໂອເຄ ແທ່ງແດງແທ່ງນີ້ຕົງກັບແທ່ງນີ້. ຕອນນີ້ເປັນຂາຂຶ້ນຍ່ອຍເນາະ ເພາະວ່າຂາລົງນີ້ ຂາລົງມັນກໍຊິບໍ່ໄດ້ລົງໄປຕະຫຼອດເນາະ ມັນກໍຊິມີຊ່ວງພັກໂຕໃນການເປັນຂາຂຶ້ນຍ່ອຍແບບນີ້ແດ່ ເຫັນບໍ່? ກໍຊິເປັນຊ່ວງພັກໂຕແດ່. ເອົາ ຄັນຖ້າວ່າເປັນຊ່ວງພັກໂຕແບບນີ້ ແທ່ງແດງຂຶ້ນໄປຕ່ຳແບບນີ້ ເຮົາສາມາດຊື້ຂຶ້ນໄດ້. ແລ້ວກະວິທີຕົວນີ້ກໍຄື ຄັນຖ້າວ່າແທ່ງແດງທະລຸແບບນີ້ ເຫັນບໍ່? ຕົວນີ້ເດີ ສັງເກດເບິ່ງເສັ້ນສີຟ້າເນາະ ເຫັນບໍ່? ສັງເກດເບິ່ງເສັ້ນສີຟ້ານີ້ ຄັນຖ້າວ່າແທ່ງແດງທະລຸແບບນີ້ ຫຼືວ່າແທ່ງແດງຍັງບໍ່ທັນຂຶ້ນມາຮອດເສັ້ນສີຟ້າແບບນີ້ ໃຊ້ກໍລະນີດຽວກັນເດີ ໃຊ້ກໍລະນີດຽວກັນກໍຄືວ່າ ຄັນຖ້າວ່າມັນບໍ່ທັນຮອດເສັ້ນສີຟ້າຕົວນີ້ ເຮົາສາມາດຂາຍຕາມໄດ້ ແລ້ວກະ ຫຼືວ່າມັນທະລຸເສັ້ນສີຟ້າແບບນີ້ ເຮົາກໍສາມາດຂາຍຕາມໄດ້. ແຕ່ວ່າຫຍັງ? ເຮົາຕ້ອງໄປເບິ່ງເທຣນມັນວ່າມັນເປັນເທຣນຂາລົງບໍ່? ນີ້ ເຫັນບໍ່? ຕອນນີ້ເປັນເທຣນຂາລົງແມ່ນບໍ່? ແທ່ງແດງທະລຸເສັ້ນສີຟ້າຕົວນີ້ລະ ເຮົາສາມາດຂາຍຕາມໄດ້ ແຕ່ຕ້ອງຫາຈັງຫວະເດີ. ຫຼືວ່າແທ່ງແດງ ແທ່ງແດງຂອງວອລຸ່ມ ເສັດລະ ແທ່ງແດງຂອງວອລຸ່ມຍັງບໍ່ທັນຮອດແບບນີ້ ບວກກັບຕອນນີ້ເປັນເທຣນຂາລົງແມ່ນບໍ່? ເຮົາກໍສາມາດຂາຍຕາມໄດ້. ແທ່ງຂຽວກໍໃຊ້ກໍລະນີດຽວກັນເດີ. ມາເປັນແທ່ງຂຽວບາດນີ້ ມາເປັນໃນໂຊນຂອງຂາຂຶ້ນເດີ. ແບບນີ້ ໃນເທຣນຂອງຂາຂຶ້ນເດີ ໃນເທຣນຂອງຂາຂຶ້ນນີ້ ເຮົາຊິເບິ່ງກໍຄື ຕີເທຣນກ່ອນເນາະ ຕີເທຣນກ່ອນ ຕີເທຣນກ່ອນ ຂາຂຶ້ນ ຂາຂຶ້ນ ຂາຂຶ້ນເນາະ. ຕອນນີ້ເປັນຂາຂຶ້ນ ເຮົາມາເບິ່ງໃນສ່ວນຂອງວອລຸ່ມບາດນີ້. ຂາຂຶ້ນ ເຮົາມາເບິ່ງໃນສ່ວນຂອງວອລຸ່ມ. ວອລຸ່ມເຮັດຫຍັງ? ວອລຸ່ມ ເຫັນບໍ່? ມັນຢູ່ແທ່ງແດງ ສ່ຳນີ້ກໍຖືວ່າຕ່ຳແລ້ວ ຕ່ຳໄດ້ແລ້ວນີ້ ວ່າເປັນແບບນີ້. ໃນສ່ວນຂອງຂາຂຶ້ນ ແທ່ງແດງຂຶ້ນໄປຕ່ຳປຶບ ເຮົາຊິຊື້ຂຶ້ນໄປ ຊື້ຂຶ້ນໄປທັນທີໃນໂຊນນີ້. ແລ້ວກະຄັນຖ້າວ່າແທ່ງຂຽວມັນທະລຸ ຫຼືວ່າຍັງບໍ່ຮອດແບບນີ້ ເຮົາຊິເຮັດຈັ່ງໃດ? ໃຊ້ຫຼັກການດຽວກັນກັບຂາລົງເລີຍເນາະ. ຄັນຖ້າວ່າແທ່ງຂຽວທະລຸແບບນີ້ ບວກກັບຕອນນີ້ເປັນຂາຂຶ້ນ ເຮົາສາມາດ ຊື້ຕາມໄດ້ ຫຼືວ່າແທ່ງຂຽວຍັງບໍ່ທັນຮອດເສັ້ນສີຟ້າແບບນີ້ ເຮົາກໍສາມາດຊື້ຕາມໄດ້ຄືກັນ. ໂອເຄເນາະ ເຂົ້າໃຈບໍ່? ມີຄົນຊິຖາມບໍ່? ມີຄົນຊິຖາມບໍ່? ຖາມໄດ້ ຖາມໄດ້. ຄັນບໍ່ມີຖາມ ດຽວຊິອັນນັ້ນໄປຕໍ່ເດີ. ວິທີອັນນີ້ງ່າຍໆເນາະ ແຕ່ວ່າຈຸດທີ່ບໍ່ຢາກໃຫ້ອອກອໍເດີໃນວອລຸມນະ ກໍຄືເປັນປະມານນີ້ຊະ. ສັງເກດເບິ່ງ ຕອນນີ້ເປັນຂາຂຶ້ນເນາະ ເຫັນບໍ່? ຕອນນີ້ເປັນຂາຂຶ້ນ ຕອນນີ້ເປັນຂາຂຶ້ນ ແຕ່ວ່າແບບນີ້ ແທ່ງຂຽວຂຶ້ນມາຕ່ຳ ຂຶ້ນມາຕ່ຳແບບນີ້ ໃນຈຸດນີ້ເຮົາຊິບໍ່ອອກອໍເດີເດີ ເພາະວ່າໄມ້ຕໍ່ໄປມັນສາມາດເປັນຂຽວໄດ້ອີກໄມ້ໜຶ່ງ. ເຂົ້າໃຈເນາະ? ຂາລົງແບບດຽວກັນເດີ ຂາລົງ. ເສັດລະ ອະທິບາຍຈຸດນີ້ກ່ອນ. ແປັບໜຶ່ງ ແປັບໜຶ່ງ ຊອກກ່ອນ. ຂາລົງເດີ. ນີ້ໆໆ ຕົວນີ້ ຕົວນີ້ ສັງເກດເບິ່ງແທ່ງແດງແທ່ງນີ້ ເຫັນບໍ່? ແທ່ງແດງແທ່ງນີ້ມັນຕ່ຳເສັ້ນສີຟ້າ ເຫັນບໍ່? ແທ່ງແດງແທ່ງນີ້ມັນຕ່ຳເສັ້ນສີຟ້າ ແຕ່ວ່າເປັນຫຍັງໄມ້ຕໍ່ໄປມັນຄືບໍ່ເປັນຂຽວ? ເຮົາມາເບິ່ງເທຣນມັນບາດນີ້. ເຮົາມາເບິ່ງເທຣນມັນ ເທຣນມັນເປັນຫຍັງ? ເປັນຂາລົງແມ່ນບໍ່? ອັນເດ ເທຣນມັນເປັນຂາລົງ. ໄມ້ແບບນີ້ເຮົາຊິບໍ່ອອກອໍເດີເດີ ໄມ້ແບບນີ້ ໄມ້ແບບນີ້ເຮົາຊິຜ່ານໄປກ່ອນ ຍົກເວັ້ນຊະວ່າມັນຊິເປັນແທ່ງຂຽວຂຶ້ນໄປຕ່ຳເນາະ ເຮົາຄ່ອຍອອກອໍເດີເປັນແທ່ງແດງ. ວິທີໃຊ້ກັບແນວຮັບແນວຕ້ານບາດນີ້. ໂອເຄ ແປັບໜຶ່ງເດີ ວິທີໃຊ້ກັບແນວຮັບແນວຕ້ານ. ເອົາເທຣນ ເອົາຂາລົງກ່ອນນະ. ເບິ່ງ ເອົາຂາລົງເດີ ແປັບໜຶ່ງ. ຂາລົງຊອກແທ່ງ ຊອກປະມານແທ່ງແດງ. ໂອເຄ ໃນຈຸດນີ້ ສົມມຸດຊະ ສົມມຸດຊະ ສົມມຸດຕົວນີ້ເດີ ແຕ່ວ່າອັນນີ້ບໍ່ແມ່ນແນວຮັບແນວຕ້ານເດີ ໃຊ້ງານບໍ່ໄດ້. ສົມມຸດຊະ ສົມມຸດເປັນກໍລະນີແບບນີ້ເດີ ມີແນວຮັບຢູ່ທາງລຸ່ມ ໃນໂຊນຂອງຂາລົງ. ເຫັນບໍ່? ໃນໂຊນຂອງຂາລົງ ບັດເຮົາຢາກຊື້ຫັ້ນນະ ໃນໂຊນຂາລົງ ຄັນເຮົາຊິຊື້ເຮັດຈັ່ງໃດ? ສັງເກດເບິ່ງແທ່ງແດງແທ່ງນີ້ ເຫັນບໍ່? ແທ່ງແດງແທ່ງນີ້ ມັນເຮັດຫຍັງ? ລົງມາຕ່ຳແນວຮັບແມ່ນບໍ່? ລົງມາຕ່ຳແນວຮັບ. ແທ່ງແດງຂອງກາບປັດຈຸບັນນີ້ກະຕ່ຳແນວຮັບ. ເອົາມາເບິ່ງໃນສ່ວນຂອງວອລຸມບາດນີ້ ຕ່ຳແນວຮັບບໍ່? ນີ້ເຫັນບໍ່? ເປັນແທ່ງແດງແທ່ງນີ້ເຫັນບໍ່? ແທ່ງແດງຂອງວອລຸມກະຕ່ຳເສັ້ນສີຟ້າ ກະຄືຊິເອີ້ນເປັນເສັ້ນແນວຮັບແນວຕ້ານເດີ. ນີ້ກະຕ່ຳແນວຮັບຄືກັນບໍ່? ປຶບ ໃນຈຸດນີ້ເຮົາຊິຊື້ຂຶ້ນທັນທີ ໃນຈຸດນີ້ເຮົາຊິຊື້ຂຶ້ນທັນທີ ເພາະວ່າຄັນເຮົາຢາກຫາຈັງຫວະຊື້ ເຮົາຕ້ອງເຂົ້າໃນຈຸດແບບນີ້ເນາະ ເຫັນບໍ່? ເຂົ້າໃນຈຸດທີ່ຕ່ຳແນວຮັບແບບນີ້ ຄັນທະລຸ ຄັນແທ່ງແດງຂອງກາບປັດຈຸບັນນີ້ທະລຸແນວຮັບລົງມາ ບວກກັບແທ່ງແດງຂອງວອລຸມນີ້ກະທະລຸແນວຮັບລົງມາໄດ້ ເຮົາກະຄ່ອຍຊິຂາຍຕາມ ຄືຈັ່ງແທ່ງນີ້ ຄືຈັ່ງແທ່ງແດງແທ່ງນີ້ ເຫັນບໍ່? ແທ່ງແດງແທ່ງນີ້ມັນສາມາດທະລຸແນວຮັບລົງມາໄດ້ແມ່ນບໍ່? ມັນສາມາດທະລຸແນວຮັບລົງມາໄດ້. ເຮົາມາເບິ່ງແທ່ງແດງຂອງວອລຸມບາດນີ້ ເປັນແທ່ງໃດ? ແທ່ງນີ້ແມ່ນບໍ່ນີ້? ແທ່ງນີ້ ແທ່ງຍາວໆນີ້. ແທ່ງແດງຂອງວອລຸມກໍສາມາດທະລຸແນວຮັບໄດ້ຄືກັນ ບວກກັບຕອນນີ້ເປັນຂາລົງ ເລີ່ມເປັນຂາລົງແມ່ນບໍ່? ເຮົາກໍສາມາດຂາຍຕາມໄດ້ເລີຍ ແມ່ນນີ້ ແມ່ນແບບນີ້. ເຂົ້າໃຈບໍ່? ຫຼືມີຄົນບໍ່ເຂົ້າໃຈບໍ່? ມີບໍ່? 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 ມີຄົນເຂົ້າໃຈບໍ່ ຫຼືວ່າຍັງບໍ່ເຂົ້າໃຈອີ່ຫຍັງ ຖາມໄດ້ເດີ. ເລີ່ມພໍເຂົ້າໃຈ. ໂອເຄ ມາເບິ່ງໃນສ່ວນຂອງຂາຂຶ້ນບັດນີ້ ຂາຂຶ້ນເດີ. ໃນສ່ວນຂອງຂາຂຶ້ນ ໂອເຄ ຊິເອົາເປັນແທ່ງນີ້ຊະ ໃນກໍລະນີສົມມຸດນະ ໃນແທ່ງນີ້ ສົມມຸດວ່າມີແນວຕ້ານຢູ່ຈຸດນີ້ ຢູ່ຈຸດນີ້ ສັງເກດເບິ່ງແທ່ງຂຽວແທ່ງນີ້ ສັງເກດເບິ່ງແທ່ງຂຽວແທ່ງນີ້ ແທ່ງຂຽວແທ່ງນີ້ ມັນຂຶ້ນໄປຕາມແນວຕ້ານແມ່ນບໍ່? ຄັນເຮົາຢາກຂາຍໃນໂຊນ ໃນເທຣນຂອງຂາຂຶ້ນນີ້ ເຫັນບໍ່? ແທ່ງຂຽວແທ່ງນີ້ຂຶ້ນໄປຕາມແນວຕ້ານ ເຮົາມາເບິ່ງວອລຸ່ມບັດນີ້ ວອລຸ່ມເຮັດຫຍັງ? ວອລຸ່ມກໍຕາມແນວຕ້ານຄືກັນແມ່ນບໍ່? ວອລຸ່ມກໍຕາມແນວຕ້ານຄືກັນ ໃນຈຸດນີ້ ເຮົາຊິອອກອໍເດີຂາຍ ອອກອໍເດີຂາຍທັນທີ ເພາະວ່າມັນບໍ່ສາມາດທະລຸແນວຕ້ານໄດ້ເດ້ ມັນເຮັດໃຫ້ເຫັນລະ ມັນເຮັດໃຫ້ເຫັນຈັກເທື່ອລະ ມັນເຮັດໃຫ້ເຫັນສອງເທື່ອລະ ເຫັນບໍ່? ນີ້ ແທ່ງແດງແທ່ງນີ້ມັນຖິ້ມໃສ່ນີ້ ກ່ອນໜ້ານີ້ມັນເປັນແທ່ງຂຽວຂຶ້ນໄປຕ່ຳປຶບ ຕ່ຳບໍ່ຜ່ານ ມັນດີດໂຕລົງມາເປັນແທ່ງແດງ ເຫັນບໍ່? ມັນຖິ້ມໃສ່ ຈຸດທີສອງກໍຄືຈຸດນີ້ ເຫັນບໍ່? ແທ່ງຂຽວແທ່ງນີ້ກໍບໍ່ຜ່ານຄືກັນ ມັນຕ່ຳ ມັນຂຶ້ນໄປຕ່ຳ ມັນບໍ່ສາມາດທະລຸໄດ້ ມັນຖິ້ມໃສ່ລົງມາໜ້ອຍໜຶ່ງ ເຫັນບໍ່? ແບບນີ້ບໍ່ຜ່ານ ເຮົາກະຂາຍລົງມາ. ຈຸດທີສາມບັດນີ້ ຈຸດທີສາມກໍບໍ່ຜ່ານຄືກັນ ຈຸດທີສາມກໍບໍ່ຜ່ານຄືກັນ ເຮົາກະບວກກັບຈຸດທີສາມບໍ່ຜ່ານເນາະ ບວກກັບວອລຸ່ມກະຕ່ຳຄືກັນ ເຮົາກະຂາຍລົງເລີຍ ອໍເດີນີ້ ຫຼືວ່າຄັນມັນເປັນແບບນີ້ບັດນີ້ ປົກກະຕິແນວຕ້ານຢູ່ນີ້ ເຫັນບໍ່? ສັງເກດເບິ່ງໃນໂຊນຂອງຂາຂຶ້ນບັດນີ້ ສັງເກດເບິ່ງແທ່ງຂຽວແທ່ງນີ້ ສັງເກດເບິ່ງແທ່ງຂຽວແທ່ງນີ້ ນີ້ເຫັນບໍ່? ແທ່ງຂຽວແທ່ງນີ້ ມັນເຮັດຫຍັງ? ມັນສາມາດທະລຸແນວຕ້ານຂຶ້ນໄປໄດ້ ມັນສາມາດທະລຸແນວຕ້ານຂຶ້ນໄປໄດ້. ແລ້ວກະເຮົາມາເບິ່ງໃນສ່ວນຂອງວອລຸ່ມບັດນີ້ ເປັນແທ່ງໃດ? ເປັນແທ່ງຍາວໆນີ້ເນາະ ວອລຸ່ມເປັນແທ່ງຍາວໆນີ້ ວອລຸ່ມເປັນແທ່ງຍາວໆນີ້ ວອລຸ່ມແທ່ງນີ້ກໍສາມາດທະລຸເສັ້ນສີຟ້າ ກໍຄືເສັ້ນແນວຕ້ານນີ້ໄດ້ຄືກັນ. ໃນຈຸດນີ້ບວກກັບເປັນເທຣນຂາຂຶ້ນ ເຮົາຈະຊື້ຂຶ້ນທັນທີ ໃນຈຸດນີ້. ເຂົ້າໃຈບໍ່? ຍົກເວັ້ນຊະວ່າແທ່ງຂຽວຂຶ້ນໄປ ແທ່ງຂຽວຂຶ້ນໄປຕາມແນວຕ້ານແບບນີ້ ແທ່ງຂຽວຂອງກັບຂອງວອລຸ່ມເດ້ ຕ່ຳບໍ່? ແທ່ງຂຽວຂອງວອລຸ່ມທະລຸແນວຕ້ານແມ່ນບໍ່? ໃນຈຸດນີ້ເຮົາຊິບໍ່ອອກອໍເດີ. ອະທິບາຍຈຸດທີ່ບໍ່ຢາກໃຫ້ອອກອໍເດີເລີຍນະ ເຫັນບໍ່? ກໍລະນີມັນບໍ່ຕົງກັນນະ ສົມມຸດກໍລະນີບໍ່ຕົງກັນ ກໍຄືຈຸດແທ່ງຂຽວຂອງກາບປັດຈຸບັນນີ້ ມັນຕ່ຳແນວຕ້ານແມ່ນບໍ່? ແຕ່ວ່າໃນສ່ວນຂອງວອລຸ່ມນີ້ ມັນທະລຸແນວຕ້ານຂຶ້ນມາໜ້ອຍໜຶ່ງ ເຫັນບໍ່? ມັນທະລຸແນວຕ້ານຂຶ້ນມາໜ້ອຍໜຶ່ງ. ໃນສ່ວນນີ້ອອກອໍເດີໄດ້ບໍ່? ຖາມວ່າຄັນເຮົາເທຣດຕາມ ຄັນເຮົາເອົາອີງຕາມແນວຮັບແນວຕ້ານເປັນຫຼັກ ເຮົາສາມາດຂາຍໄດ້ໃນຈຸດນີ້ ເພາະວ່າມັນບໍ່ສາມາດທະລຸແນວຕ້ານເດ້. ເພາະວ່າອັນໂຕອິນດິເຄເຕີໝວດເອົາມາໃຊ້ ໝວດວອລຸ່ມ ໝວດໂຕວິນລຽມເປີເຊັນ R ອັນນີ້ນີ້ ເຮົາຊິເອົາເຂົ້າມາເປັນໂຕຊ່ວຍຊື່ ມັນບໍ່ໄດ້ເປັນໂຕຫຼັກເນາະ. ໂຕຫຼັກກໍຄືແນວຮັບແນວຕ້ານກັບເທຣນລາຍ ເຮົາຊິໃຊ້ອັນໂຕນີ້ນີ້ ມັນບໍ່ຕົງນີ້ ຖືວ່າເຮົາບໍ່ຢາກອອກກໍໄດ້ ຫຼືວ່າເຮົາບໍ່ຢາກອອກກໍໄດ້ໃນຈຸດນີ້ ເພາະວ່າມັນບໍ່ຕົງເດ້. ຄັນຖ້າວ່າແທ່ງຂຽວແທ່ງນີ້ຕ່ຳເສັ້ນສີຟ້າແບບນີ້ ແລ້ວກໍບວກກັບແທ່ງຂຽວແທ່ງກາບປັດຈຸບັນກໍຕ່ຳເສັ້ນສີຟ້າຄືກັນ ເຮົາກໍຄ່ອຍຂາຍລົງມາກໍໄດ້. ເຂົ້າໃຈເນາະ? ມາເບິ່ງໃນສ່ວນຂອງຂາຂຶ້ນຄືເກົ່າ ແຕ່ວ່າແທ່ງແດງລົງມາຕ່ຳແນວຮັບ ເອົາປະມານຈຸດນີ້ຊະ. ວິທີໃຊ້ລວມກັນເດີ. ສັງເກດເບິ່ງ ສັງເກດເບິ່ງໃນກໍລະນີແບບນີ້ ສັງເກດເບິ່ງ ແທ່ງແດງແທ່ງນີ້ ມັນເຮັດຫຍັງ? ມັນລົງມາຕ່ຳແນວຮັບແມ່ນບໍ່? ມັນລົງມາຕ່ຳແນວຮັບປຶບ ຕອນນີ້ເປັນເທຣນຂາຂຶ້ນແມ່ນບໍ່? ໃນຊ່ວງນີ້ມັນຊິພັກໂຕຊື່ເດີ ພັກໂຕລົງມາຕ່ຳແນວຮັບເພື່ອຈະຂຶ້ນຕໍ່ຊື່. ເຫັນບໍ່? ສັງເກດເບິ່ງແທ່ງແດງແທ່ງນີ້ ມັນລົງມາຕ່ຳແນວຮັບປຶບ ແທ່ງແດງຂອງວອລຸມເດ້ ກໍຄືຕົວນີ້ ຕ່ຳແນວຮັບຄືກັນເນາະ. ໃນຈຸດນີ້ເຮົາສາມາດຊື້ຂຶ້ນເລີຍ ເພາະວ່າມັນມີສາມກໍລະນີເດ້. ໜຶ່ງ ແທ່ງແດງຂອງກຣາຟປັດຈຸບັນນີ້ກະລົງມາຣີເທສແນວຮັບ ກໍຄືລົງມາຕ່ຳແນວຮັບເນາະ. ແລ້ວກະສອງ ແທ່ງແດງຂອງວອລຸມກະຕ່ຳແນວຮັບຄືກັນ ກໍຄືຕ່ຳເສັ້ນສີຟ້ານີ້ຄືກັນ. ສາມ ຕອນນີ້ເປັນເທຣນຂາຂຶ້ນແມ່ນບໍ່? ຕອນນີ້ເປັນເທຣນຂາຂຶ້ນ ເຮົາສາມາດເຮັດຫຍັງ? ຊື້ຕາມເນາະ ເຮົາສາມາດຊື້ຕາມ ປະມານນີ້ ເຂົ້າໃຈເນາະ? ແລ້ວກະໃນສ່ວນຂອງຂາລົງເດີບາດນີ້. ໂອເຄ ໃນຈຸດນີ້ ຂາລົງ ເອົາມາເບິ່ງໃນສ່ວນຂອງຂາລົງເດີ. ໃນສ່ວນຂອງຂາລົງ ຄັນຖ້າວ່າເຮົາຢາກຊື້ເດີ ເອົາເປັນແທ່ງ ເອົາເປັນແທ່ງນີ້ຊະ. ສັງເກດເບິ່ງ ມັນມີແນວຮັບນະ ຈຸດແຂງແຮງນີ້ ມັນຕ່ຳສາມບ່ອນແມ່ນບໍ່? ໜຶ່ງຈຸດ ສອງຈຸດ ສາມຈຸດນີ້. ໃນສ່ວນຂອງຂາລົງ ຄັນເຮົາຢາກຊື້ຂຶ້ນ ເຮົາຊິຊື້ກໍຄືຈຸດທີ່ມີແນວຮັບ ກໍຄືຈຸດນີ້ ເຫັນບໍ່? ແທ່ງແດງ ສັງເກດເບິ່ງແທ່ງແດງຈຸດແລກນີ້ ມັນເຮັດຫຍັງ? ລົງມາຕ່ຳແນວຮັບແມ່ນບໍ່? ບໍ່ສາມາດທະລຸແນວຮັບໄດ້. ໃນຈຸດນີ້ ເຮົາສາມາດຊື້ຂຶ້ນໄດ້ບໍ່? ຄັນຖາມວ່າໄດ້ບໍ່? ກະໄດ້ເນາະ ເພາະວ່າເຮົາເອົາແນວຮັບແນວຕ້ານເປັນຫຼັກເນາະ ເຮົາຢາກຊື້ຂຶ້ນໄດ້. ແຕ່ວ່າເຮົາມາເບິ່ງໃນສ່ວນຂອງວອລຸມບາດນີ້ ວອລຸມມັນເຮັດຫຍັງ? ສາມາດທະລຸແນວຮັບໄດ້ແມ່ນບໍ່? ຄັນເຮົາຊິເອົາຕາມແນວຮັບແນວຕ້ານ ເຮົາຊື້ຂຶ້ນເລີຍໄມ້ນີ້. ຄັນເຮົາຊິເບິ່ງລວມກັນ ເອົາໄມ້ນີ້ເຮົາຊິຜ່ານໄປກ່ອນ ໄມ້ນີ້ເຮົາຊິຜ່ານໄປກ່ອນ. ແທ່ງນີ້ຄືກັນ ແທ່ງທີສອງນີ້ເຫັນບໍ່? ຈຸດທີສອງນີ້ຄືກັນ ຈຸດທີສອງນີ້ ແທ່ງແດງກະລົງມາຣີເທສແນວຮັບແມ່ນບໍ່? ກະຍັງບໍ່ຜ່ານ ຍັງບໍ່ຜ່ານ. ຖາມວ່າຊື້ຂຶ້ນໄດ້ບໍ່? ໄດ້ເນາະ ໄດ້ ເພາະວ່າເທື່ອທີໜຶ່ງບໍ່ຜ່ານ ເທື່ອທີສອງບໍ່ຜ່ານ ເຮົາກໍສາມາດຊື້ຂຶ້ນໄດ້ເນາະ. ເອົາເບິ່ງແທ່ງແດງແທ່ງນີ້ ແທ່ງແດງຂອງວອລຸມບາດນີ້ ແທ່ງແດງຂອງວອລຸມກະທະລຸແນວຮັບຄືກັນ ເຫັນບໍ່? ຄັນຊິເບິ່ງລວມກັນນີ້ ເຮົາຊິບໍ່ອອກອໍເດີໃນສອງຈຸດນີ້. ຈຸດທີສາມບາດນີ້ ຈຸດທີສາມກໍເປັນຄືກັນເນາະ ເຫັນບໍ່? ກັບລົງມາຣີເທສ ກໍຄືກັບລົງມາຕ່ຳແນວຮັບຄືກັນ ກັບລົງມາຕ່ຳແນວຮັບ. ເຮົາຊື້ຂຶ້ນໄດ້ບໍ່? ໄດ້ເນາະ ເພາະວ່າຄັນເຮົາເອົາແນວຮັບແນວຕ້ານເປັນຫຼັກ ເຮົາຊິຊື້ຂຶ້ນເລີຍ ເຫັນບໍ່? ແຕ່ວ່າວອລຸມກະແບບດຽວກັນກັບສອງແທ່ງທີ່ຜ່ານມາ ເຫັນບໍ່? ສາມາດທະລຸໄດ້ ຫຼືວ່າເຮົາຊິບໍ່ອອກ ແທ່ງທີ່ຊິອອກບາດນີ້ ມັນກັບລົງມາ ມັນເຮັດໃຫ້ເຫັນສາມຈຸດແລ້ວແມ່ນບໍ່? ຕ່ຳແນວ ໃນໂຊນຂອງຂາລົງ ມັນຕ່ຳແນວຮັບບໍ່ຜ່ານສາມຈຸດ. ຈຸດທີສີ່ບາດນີ້ ສັງເກດເບິ່ງແທ່ງນີ້ ແທ່ງແດງໃຫຍ່ໆນີ້ ເຫັນບໍ່? ແທ່ງແດງໃຫຍ່ໆນີ້ ມັນເຮັດຫຍັງ? ສາມາດທະລຸແນວຮັບໄດ້ ສາມາດທະລຸແນວຮັບໄດ້. ແຕ່ວ່າແທ່ງແດງຂອງວອລຸມມັນຕ່ຳແນວຮັບ. ໃນຈຸດນີ້ເຮົາຊິເຮັດຈັ່ງໃດ? ຂາຍຕາມເນາະ. ໃນຈຸດນີ້ເຮົາຂາຍຕາມ ເພາະວ່າເປັນຫຍັງຄ່ອຍຂາຍຕາມ? ແທ່ງແດງຂອງວອລຸມມັນຕ່ຳແນວຮັບ ເປັນຫຍັງຄືຂາຍຕາມ? ເຈົ້າສັງເກດເບິ່ງ ມັນຕົງກັນຈັກກໍລະນີ? ຕອນນີ້ມັນເຮັດຫຍັງ? ມັນເປັນເທຣນຂາລົງແມ່ນບໍ່ຕອນນີ້? ເຫັນບໍ່? ຕອນນີ້ມັນເປັນເທຣນຂາລົງ ເຖິງວ່າແທ່ງແດງຂອງວອລຸມມັນຊິຕ່ຳ ເຖິງວ່າແທ່ງແດງຂອງວອລຸມຕົວນີ້ມັນຊິຕ່ຳແນວຮັບກໍຢ່າ ແຕ່ວ່າຕອນນີ້ມັນເປັນເທຣນຂາລົງ ມັນຍັງມີໂອກາດທີ່ຈະລົງໄດ້ອີກ ລົງໄດ້ຕໍ່ ເພາະວ່າເຮົາເອົາແນວຮັບແນວຕ້ານເປັນຫຼັກ. ແທ່ງແດງຂອງກຣາຟປັດຈຸບັນໂຕນີ້ສາມາດທະລຸແນວຮັບລົງມາໄດ້ລະ ເຮົາກໍມີແຕ່ຂາຍຕາມ ອອກອໍເດີຕາມບົດຮຽນ ສ່ຳນັ້ນເນາະ. ເຂົ້າໃຈບໍ່? ເຂົ້າໃຈບໍ່? ມີແນວຖາມບໍ່? ໂອເຄ ເບິ່ງ ຊິອອກອໍເດີໃຫ້ເບິ່ງໃນຈຸດນີ້ເດີ ອອກອໍເດີໃຫ້ເບິ່ງໃນຈຸດນີ້ ໃນໂຊນແບບນີ້ ແລ້ວກະໃນໂຊນທີ່ບໍ່ຢາກໃຫ້ອອກອໍເດີເດີ ກະຄືເປັນ ນີ້ ສັງເກດເບິ່ງນີ້ ສັງເກດເບິ່ງກອບສີມ່ວງນີ້ ເຫັນບໍ່? ສັງເກດເບິ່ງແທ່ງທຽນມັນເຮັດຫຍັງ? ສະຫຼັບໄປສະຫຼັບມາແມ່ນບໍ່? ແທ່ງທຽນມັນສະຫຼັບໄປສະຫຼັບມາ ຫຼືວ່າມັນເປັນແທ່ງໂດຈິແບບນີ້ ເຫັນບໍ່? ແທ່ງໂດຈິກໍຄືແທ່ງທີ່ມັນບໍ່ມີເນື້ອທຽນ ມັນບໍ່ມີເນື້ອທຽນນີ້ ເຫັນບໍ່? ມັນມີແຕ່ໄສ້ທຽນນ້ອຍໆນີ້ ເຫັນບໍ່? ສີ່ຫ້າແທ່ງນີ້ ເຫັນບໍ່? ໃນຈຸດນີ້ເຮົາຊິບໍ່ອອກອໍເດີ ແລ້ວກະແທ່ງທຽນມັນສະຫຼັບໄປສະຫຼັບມາ ເຫັນບໍ່? ຕະຫຼາດບໍ່ງາມເນາະ ອັນນີ້ກະອາດຊິເປັນຕະຫຼາດສະຫຼັບບໍ່ ຫຼືວ່າຕະຫຼາດໄຊເວເນາະ ແລ້ວກະຈຸດທີ່ບໍ່ຢາກໃຫ້ອອກອໍເດີທີສອງກໍຄືຈຸດນີ້ ສັງເກດເບິ່ງ ສັງເກດເບິ່ງໂຊນນີ້ ເຫັນບໍ່? ມັນເຮັດຫຍັງ? ສັງເກດເບິ່ງແທ່ງທຽນເນາະ ມັນຍາວໂພດເນາະ ສັງເກດເບິ່ງແທ່ງທຽນຍາວໂພດ ໃນໂຊນນີ້ນີ້ ຕະຫຼາດອາດຊິດີດໂຕແຮງເນາະ ອາດຊິດີດໂຕແຮງ ແທ່ງທຽນອາດດີດໂຕແຮງ ມີການເຂົ້າຊື້ເຂົ້າຂາຍຫຼາຍເນາະ ໃນຈຸດນີ້ມັນສະວິງໂພດ ເຮົາກໍບໍ່ອອກອໍເດີ ເຮົາຊິອອກອໍເດີກໍຄື ຖ້າໃຫ້ມັນລົງມາຕ່ຳແນວຮັບແບບນີ້ ຖ້າໃຫ້ມັນລົງມາຕ່ຳແນວຮັບແບບນີ້ ຫຼືວ່າຖ້າໃຫ້ທະລຸແນວຮັບແບບນີ້ ເຮົາຄ່ອຍອອກອໍເດີ. ຖ້າໃຫ້ມັນ ໃນຂາລົງເຮົາກໍຖ້າໃຫ້ມັນຕ່ຳແນວຮັບ ຫຼືວ່າທະລຸແນວຮັບ, ໃນຂາຂຶ້ນເຮົາກໍຖ້າໃຫ້ມັນຕ່ຳແນວຕ້ານ ແບບນີ້ເຫັນບໍ່? ໃນຂາຂຶ້ນເຮົາກໍຖ້າໃຫ້ມັນຕ່ຳແນວຕ້ານ ຫຼືວ່າທະລຸແນວຕ້ານແບບນີ້ ເຮົາຄ່ອຍອອກອໍເດີ ເຮົາຄ່ອຍຊື້ຕາມ. ເຂົ້າໃຈເນາະ? ແລ້ວກະຈຸດໄຊເວເດີ ໄຊເວຊະລະ ໄຊເວເປັນແບບໃດ? ແປັບໜຶ່ງ ແປັບໜຶ່ງ. ອັນນີ້ນີ້ ໄຊເວນະ. ສັງເກດເບິ່ງ ໂຕນີ້ກອບສີມ່ວງນີ້ ໄຊເວກໍຄືໂຊນນີ້ ເຫັນບໍ່? ມັນຢູ່ໃນກອບຂອງແນວຮັບແນວຕ້ານ ແມ່ນບໍ່? ມັນຢູ່ໃນກອບຂອງແນວຮັບແນວຕ້ານເນາະ ມັນບໍ່ຂຶ້ນແລ້ວກໍບໍ່ລົງເນາະ ມັນແລ່ນຢູ່ໃນກອບຂອງແນວຮັບແນວຕ້ານ. ໃນຈຸດນີ້ເຮົາຊິບໍ່ເຂົ້າເທຣດເນາະ ເຮົາຊິຜ່ານໄປກ່ອນ ເຮົາຊິຖ້າໃຫ້ມັນທະລຸຂຶ້ນກ່ອນ ຄືຈັ່ງແທ່ງນີ້ ເຫັນບໍ່? ເຮົາຊິຖ້າໃຫ້ມັນທະລຸຂຶ້ນກ່ອນ ຫຼືວ່າຖ້າໃຫ້ມັນທະລຸລົງ ເຮົາຄ່ອຍອອກອໍເດີ. ຄັນທະລຸຂຶ້ນ ເຮົາກໍຊື້ຕາມ, ຄັນທະລຸລົງ ເຮົາກໍມີແຕ່ຂາຍ. ເຂົ້າໃຈເນາະ? ໂອເຄ ກະຊິປະມານນີ້ ກະຊິປະມານນີ້ ວິທີໃຊ້ວອລຸມກັບແນວຮັບແນວຕ້ານ. ຄັນບໍ່ເຂົ້າໃຈຫຍັງກະມີແຕ່ສາມາດໄປຖາມຄືນ ຖາມຄືນໄດ້ເນາະ ຖາມຄືນໄດ້. ໂອເຄ ຄັນມານີ້ທະລຸຂຶ້ນໄປໄດ້ ຂ້ອຍຊິຊື້ຕາມ, ຄັນຖ້າວ່າເປັນແທ່ງແບບນີ້ ຂ້ອຍຊິຂາຍ. ໂອເຄ ທະລຸຂຶ້ນໄປລະ ເບິ່ງຫຼືມັນຊິຖິ້ມໃສ່ທ້າຍວິບໍ່? ແປັບໜຶ່ງ ໂອເຄ ຊື້ໄປໜຶ່ງໄມ້ນີ້ ເອົາຕາມບົດຮຽນເບິ່ງເນາະ. ໂອ້ ຕະຫຼາດຄ່ອນຂ້າງສະວິງ ຄັນສະວິງແບບນີ້ ເທັກນິກໃດກະຢາກໃຊ້ຍາກຢູ່ເນາະ ຢາກໃຊ້ຍາກຢູ່ ຄັນຕະຫຼາດສະວິງແບບນີ້. ແຕ່ກະອອກຕາມບົດຮຽນດີກ່ອນເດົາມົ້ວເນາະ ອອກຕາມບົດຮຽນດີກ່ອນເດົາມົ້ວ. ສະເໝີເສ ມີແນວຕ້ານຢູ່ຈຸດນີ້ ມີແນວຕ້ານຢູ່ຈຸດນີ້ ແນວຕ້ານໂຕສອງແທ່ງແດງຂຽວນີ້ເນາະ ເຫັນບໍ່? ໂອເຄ ມີແຕ່ສ່ຳນີ້ບົດຮຽນ ຄັນໃຜຢາກຖາມອີ່ຫຍັງກະມີແຕ່ແຊັດໄປຖາມສ່ວນໂຕເນາະ. ສຳລັບມື້ນີ້ກະຈົບສ່ຳນີ້.